ພວກເຮົາບໍ່ໄດ້ປ່ຽນແປງໄປຕາມອາຍຸ, ແຕ່ປ່ຽນແປງໄປຕາມສິ່ງທີ່ຜ່ານພົບ. ຫຼາຍຄົນມັກກ່າວວ່າ ເມື່ອເຕີບໃຫຍ່ຂຶ້ນ, ທຸກຢ່າງກໍຈະປ່ຽນແປງໄປເອງ. ແຕ່ໃນຄວາມເປັນຈິງແລ້ວ, ບໍ່ແມ່ນຕົວເລກຂອງອາຍຸທີ່ປ່ຽນແປງຄົນເຮົາ, ແຕ່ແມ່ນປະສົບການຕ່າງຫາກ. ບາງຄົນເຄີຍໃຫ້ຄວາມໄວ້ເນື້ອເຊື່ອໃຈຢ່າງເຕັມປ່ຽມ, ແຕ່ເມື່ອຖືກທໍລະຍົດຫັກຫຼັງ, ກໍເລີ່ມມີຄວາມລະມັດລະວັງຕົວຫຼາຍຂຶ້ນ. ບາງຄົນເຄີຍມີຈິດໃຈເມດຕາເອື້ອເຟື້ອສະເໝີມາ, ແຕ່ເມື່ອຖືກສວຍໂອກາດຊ້ຳແລ້ວຊ້ຳອີກ, ກໍເລີ່ມຮຽນຮູ້ທີ່ຈະຄັດເລືອກການຊ່ວຍເຫຼືອເປັນລາຍບຸກຄົນ. ບາງຄົນເຄີຍເປັນຄົນປາກເກັ່ງ ແລະ ຍິ້ມແຍ້ມແຈ່ມໃສ, ແຕ່ເມື່ອຜ່ານຜ່າອຸປະສັກອັນໜັກໜ່ວງ, ກໍກາຍເປັນຄົນທີ່ມັກຄວາມສະຫງົບ ແລະ ງຽບຂຶ້ນກວ່າເກົ່າ. ບາງຄົນເຄີຍອ່ອນໂຍນກັບທຸກຄົນ, ແຕ່ເມື່ອຜ່ານພົບຄວາມບໍ່ຈິງໃຈ, ກໍໄດ້ຮຽນຮູ້ທີ່ຈະສ້າງຄວາມເຂັ້ມແຂງໃຫ້ຕົນເອງ. ພວກເຮົາບໍ່ໄດ້ປ່ຽນແປງຍ້ອນອາຍຸທີ່ເພີ່ມຂຶ້ນ, ແຕ່ພວກເຮົາປ່ຽນແປງຍ້ອນບົດຮຽນທີ່ຊີວິດມອບໃຫ້ໃນຮູບແບບທີ່ແຕກຕ່າງກັນ. ຮອຍຍິ້ມທີ່ຫຼຸດໜ້ອຍຖອຍລົງ ອາດບໍ່ແມ່ນຄວາມເຢັນຊາ, ແຕ່ອາດເປັນຍ້ອນບາດແຜໃນອະດີດທີ່ເຄີຍໄດ້ຮັບ. ຄວາມງຽບທີ່ເພີ່ມຫຼາຍຂຶ້ນ ອາດບໍ່ແມ່ນຄວາມທະນົງຕົວ, ແຕ່ອາດເປັນຍ້ອນພວກເຮົາຕະໜັກໄດ້ວ່າ ບໍ່ແມ່ນທຸກຄົນທີ່ຄູ່ຄວນກັບຄຳອະທິບາຍຂອງພວກເຮົາ. ຈົ່ງຈື່ໄວ້ວ່າ ຄົນເຮົາບໍ່ໄດ້ປ່ຽນແປງໄປຍ້ອນການເວລາພຽງຢ່າງດຽວ, ແຕ່ປ່ຽນແປງຍ້ອນສິ່ງທີ່ພວກເຮົາໄດ້ຜ່ານພົບໃນລະຫວ່າງການເດີນທາງຂອງຊີວິດ. ແຕ່ບາງການປ່ຽນແປງກໍບໍ່ແມ່ນເລື່ອງທີ່ເລວຮ້າຍສະເໝີໄປ, ມັນພຽງແຕ່ຊ່ວຍຫຼໍ່ຫຼອມໃຫ້ພວກເຮົາແຂງແກ່ນກວ່າທີ່ເຄີຍເປັນ.